ຖ້າມີສອງຄຳໃຫ້ທຸກຄົນເລືອກລະຫວ່າງປ້ອງກັນກັບປິ່ນປົວ ເຈົ້າຈະເລືອກຫຍັງ ແລະ ເພາະເຫດຜົນຫຍັງ? ມື້ນີ້ຊົງເອງກໍຈະມາຖາມທຸກຄົນໃນນາມທີ່ວ່າຊົງເອງໄດ້ດູແລຄົນເຈັບມາຫຼາຍ, ຊົງກໍໄດ້ເປີດອົກເປີດໃຈ ແລະ ກໍລົມກັບເຂົາເຈົ້າຢ່າງຈິງຈັງ. ຜ່ານມານີ້ເຈົ້າເອງຄິດແນວໃດກັບຮ່າງກາຍຕົນເອງ ຫຼືວ່າໄດ້ກວດເຊັກເບິ່ງບໍ່? ຄຳຕອບເປັນສຽງດຽວກັນຄືບໍ່ ບາງຄົນ, ແລ້ວຈຳນວນໜຶ່ງກໍຄືກວດ ແຕ່ບໍ່ໄດ້ຮູ້ຜົນຊັດເຈນ, ໄປກວດຍາມໃດຜົນກວດປົກກະຕິ ແຕ່ອາການເຈັບຍັງຄືເກົ່າ. ຈຳນວນໜຶ່ງກໍໄປກວດແລ້ວໄດ້ຮັບຢາມາກິນ, ກິນແລ້ວອາການດີຂຶ້ນພຽງໄລຍະເວລາ 1 ຫາ 2 ເດືອນ ແລ້ວກໍກັບມາເປັນອີກ. ແລ້ວບັນຫາແບບນີ້ມັນຈະເປັນໄພໃຫຍ່ເລື້ອຍໆ ແລະ ບາງຄົນກໍເຮັດຈົນຊຳເຮື້ອ ແລະ ກິນຕະຫຼອດເລີຍ. ແລ້ວທຸກຄົນຈະເຮັດແບບນີ້ໄປຮອດມື້ໃດ? ຊົງຈະຝາກຂໍ້ຄິດໃນສອງມຸມມອງທີ່ຊົງບອກນີ້. ຖ້າວ່າເຈົ້າເລືອກປ້ອງກັນຍ້ອນຫຍັງ ແລະ ເລືອກປິ່ນປົວຍ້ອນຫຍັງ? ລອງຄອມເມັນໄວ້ ໂອ້ລົມກັນ ແລ້ວທຸກຄົນຈະໄດ້ຄຳຕອບທີ່ຊັດເຈນ.